ໃຊ້ໄດ້ແລ້ວພີ່ນ້ອງນະ ກຳລັງເວົ້າເປັນໄດ້ນ້ອຍໆນີ້ນະ. ໄປ ຍ່າງລູກ ຢ່າພາເປີດ ຢ່າພາເປີດ ເປີດກ່ອນ ມັນຊິຕົກຄັກ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນສວຍໆເນາະ ອັນນີ້ກໍເປັນເວລາ 10 ໂມງແລ້ວພີ່ນ້ອງເນາະ ຊິຍ່າງເຂົ້າ 11 ໂມງແລ້ວກໍຮ້ອນໆເນາະ ໄປໃສກໍບໍ່ໄດ້ບາດນີ້ ພາສາວນ້ອຍມານັ່ງຄອຍທາງຢູ່ໜ້າບ້ານ ແມ່ເພິ່ນຕົ້ມໄຂ່ສູ່ກິນ. ກິນບໍ່ລະ? ມັກແທ້ລູກ ກິນແຕງໂມຫື. ເຮັດມັນໄອລູກ ພໍແລ້ວ. ບໍ່ລູກສາວ? ແລ້ວນີ້ແມ່ແກະໄຂ່ກິນ ຈ້າພໍ່ກ່ອນ. ໃຊ່ເດີ ຈ້າກ່ອນ ແມ່ຊິແກະໄຂ່. ທີ່ທາງນີ້ພີ້ ຫັນທາງພຸ້ນ ຈ້າ. ເວົ້ານຳ ເວົ້ານຳ. ຈ້ານຳ. ວ່າໄດ້ ຈ້າ ວ່າໄດ້ ວ່າໄດ້ ຈ້າ. ວ່າໄດ້ ປ້າລຸງ. ຕິດໄມ້ເສື້ອ ຕິດໄມ້ເສື້ອໄດ້. ຕິດໃສ? ແລ້ວນີ້ພໍ່ຊິຕິດໃຫ້ມາ. ຫາບໍ່ຕິດ. ຫາບໍ່ຕິດ. ຢູທູບເບີໃຫຍ່ເອີຍ. ເປັນຄຣີເອເຕີບໍ່? ມາຣີວິວກິນໄຂ່ບໍ່ລູກ? ຣີວິວກິນໄຂ່ບໍ່? ຢູ່ ແມ່ຊິແກະໃຫ້. ເຮັດແຊບເຮັດໄດ້ ບອກປ້າລຸງ ແຊບເຮັດໄດ້. ເຮັດສູ່ຈ້າກ່ອນເດີ. ແຊບ ຕອນແລກຕ້ອງສູ່ຈ້າກ່ອນເດ້. ພໍແລ້ວ ໂອ້ຍ ອົມເປັນລະ. ສູ່ຈ້າກ່ອນເລັວໆ ເດີ. ຂັ້ນຕອນແລກຕ້ອງສູ່ຈ້າກ່ອນເລັວໆ. ສູ່ຈ້າກ່ອນ ສູ່ຈ້າກ່ອນ. ຈ້າກ່ອນຈ້າ. ເວົ້ານຳ ເວົ້ານຳ. ແຊບເຮັດໄດ້ ແຊບ. ເປົ່າ ເປົ່າຮ້ອນໄດ້ ເປົ່າຮ້ອນໄດ້ ເປົ່າ. ເປົ່າແດ່ລູກ ເປົ່າໃຫ້ແດ່ ມັນຮ້ອນນີ້. ຢາກບໍ່? ກິນຫຍັງນີ້? ໄຂ່ ໄຂ່. ພາສາອັງກິດເດ້? ບໍ່ຈັກຊິ. ພາສາອັງກິດໄດ້ລູກ? ບໍ່ຈັກຊະ. ນີ້ ພາສາອັງກິດໄດ້ເດ້ພີ່ນ້ອງ ບາດນີ້ເນາະ. ເອົາອັນລາວໃຫ້ມັນລອດກ່ອນຊິລູກ ຈັ່ງໄປພາສາອັງກິດ. ນ້ອງຊະລິນນະເກັ່ງເດ້ພີ່ນ້ອງເນາະ. ລາວຮູ້ບໍ່ໄດ້ ນ້ອງຊະລິນນະ ແມ່ລາວສອນໃຫ້. ທາງພໍ່ກັບແມ່ນ້ອງອິນເຕີວ່າພາສາອັງກິດບໍ່ເປັນ. ເອົາ ລູກລາວຍັງໄປໂຮງຮຽນເນາະ. ເຈົ້າ ຈ້ວງລົງໄປຮ້ອນນັ້ນໆໆໆ. ຄືບໍ່ເອົາບ່ວງມາຕັກໃຫ້ລູກ? ຮ້ອນນະລູກ. ກິນເຂົ້າເດີ ປ້າລຸງ ກິນເຂົ້າກັບໄຂ່ຕົ້ມ. ເອີ້ນປ້າລຸງກ່ອນ ເອີ້ນປ້າລຸງກິນເຂົ້າກ່ອນ. ຮ້ອນນະ ເອີ້ນປ້າລຸງກິນເຂົ້າກ່ອນ. ຮ້ອນເດີລູກ. ມາເຊັດແຕ່ສຸກແມ່. ມີແຕ່ຂີ້ດິນໃນຄໍເພິ່ນນີ້. ລົງໄປພາເພິ່ນລົງຖວາຍນ້ຳ. ຖວາຍນ້ຳມື້ເຊົ້ານີ້ບໍ່? ໄປຖວາຍນ້ຳຊອງແพ็ກເງິນ 50,000 ກີບ. ໂດຍ. ແລ້ວແຕ່ສັດທາ ສະລຸບມີເທົ່າໃດກໍເຮັດເທົ່ານັ້ນເນາະ. ໂດຍ ເອົາເບິ່ງ ຟັງເບິ່ງທາງລຸງເພິ່ນພີ່ນ້ອງເນາະ ວ່າຊິມີໂຮງທານບໍ່? ຮະ ບໍ່ກິນເຂົ້າ. ໃຊ່ລູກ ຄືບໍ່ກິນເຂົ້າ? ກິນອັນນີ້ ກິນໄຂ່ຂາວນັ້ນຊັ້ນ. ເປົ່າກ່ອນ ເປົ່າກ່ອນ. ໃຊ່ລູກ ເບິ່ງແຂ້ວ ເບິ່ງແຂ້ວດູ ເບິ່ງແຂ້ວຈັກເຫຼັ້ມ ແຂ້ວຈັກເຫຼັ້ມ ແຂ້ວນີ້. ບໍ່ໄດ້ຮ້ອນ ແມ່ເປົ່າແລ້ວ. ໂອ້ຍ ຄືໄດ້ ຢ້ຽມມານີ້. ຢ້ຽມເລີຍ ແຊບ ແຊບ. ໃຊ້ກິນເລີຍ ຣີວິວກິນໄຂ່ໃຫ້ປ້າລຸງເບິ່ງດູ ແຊບບໍ່ໄດ້ແຊບ. ຢ້ຽມ. ອະລ່ອຍ ອະລ່ອຍ. ມັນຍັງຮ້ອນ. ຢູ່ຊື່ໆ ບໍ່ໄດ້ເປັນ ຢາກບໍ່ລູກ? ແຊບບໍ່? ໂທຫາໃຫຍ່ແລ້ວມື້ນີ້. ຍັງ ໃຫ້ໂທຫາ ບໍ່ໄດ້ໂທຫາ. ໂທແລ້ວໃດ ໂທແລ້ວເພິ່ນຢູ່ບ້ານດົງມອນພຸ້ນ ໂທ. ມາແລ້ວບໍ່ເພິ່ນວ່າ ມາບ້ານບໍ່ເພິ່ນວ່າ. ໄປວຽກບໍ່? ໄປ ໄປວຽກໄປງານຊິຢ່າງນີ້ແຫຼະ. ສຽງດີ. ຢູ່ແອບແບວອີກເວີຍເນາະ. ເອົາ ພີ່ນ້ອງເນາະ. ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍລາຄືເກົ່າເນາະ. ເອົ້າ ຢູ່ເຮືອນຊານບ້ານຊ່ອງພີ່ນ້ອງເນາະ ຮ້ອນຂະໜາດເລີຍ. ໂອ້ໂຫ ອົບເອົ້ານະ ໄປໃສກໍບໍ່ໄດ້ເນາະ ຊົມແຊວໃຫ້ພັກກ່ອນເພິ່ນວ່າເນາະ. ທ້ອງຟ້າກໍມືດຄຶ້ມຢູ່ໄດ໋ພີ່ນ້ອງເນາະ ແຕ່ວ່າຮ້ອນ ໃຄແດ່ມື້ນີ້ມີລົມໜ້ອຍໜຶ່ງເນາະ ພໍໄດ້ມາຕ້ອງໃຫ້ຜົມຕີງຊື່ໆດອກ ລົມກໍໄດ້. ນີ້ ຈະ ສຽງດີອັນນີ້ ງອກແງກ. ໃສ່ນັ່ງລູກ ນັ່ງລົງ ນັ່ງ ນັ່ງກິນດີໆ. ເອີ້ນປ້າລຸງກິນເຂົ້າແດ່ເດີ ປ້າລຸງ. ເອົາ ບໍ່ໃຫ້ເອີ້ນປ້າລຸງກິນເຂົ້າ. ເອົາລູກກິນເຂົ້າເດີຊັ້ນລະ. ເອີ ບິວລະມາກວາດເຮືອນນັ້ນແຫຼະ. ບິດແຮງໆຢູ່ ເຮັດຊິເສຍ. ເຮັດເດີ. ໃຊ່ລະ ເຮັດເດີ ເຮັດເດີ. ແຊບ ແຊບເດີ ແຊບເດີ. ກິນແຕ່ໄຂ່ຂາວ. ໄຂ່ເຫຼືອງບໍ່ກິນຫວາ? ກິນແລ້ວ ລົງໄປພາເພິ່ນລົງໄປສູ່ປ້າ ໄປຖວາຍນ້ຳກິນ ປ້ອນເຂົ້າເພິ່ນຢູ່ເຮືອນປ້າ. ກິນບໍ່ ກິນຢູ່ບ້ານເຂົາ. ຮ້ອນແດດເດ້ ຊິລອດຢູ່ບໍ່ແລະ? ໂອ້ຍ ຮ້ອນ ຮ້ອນ. ເອົາຕົ້ນໄມ້ນີ້. ຈິ້ມ. ເອົາເຂົ້າຈິ້ມໃຫ້ລູກ. ເອີ ເຕີເນາະ. ໜຶ້ງເຂົ້າໄວ້ເປັນຕິບ. ໃຊ່ວ່າພໍ່ຊິກິນໄຂ່ເຫຼືອງມາ ຫາໄດ້ກິນມາກິນກ່ອນ. ເອີ ເມືອເບິ່ງແດ່ເດີ. ເຂົາວ່າເມືອບ້ານ ເບິ່ງແນວກິນມາແດ່. ເອົາເງິນສົ່ງມາໃຫ້ເບິ່ງເດີ. ງົບ 100,000 ງົບ 100,000. ທາງເຮືອນເພິ່ນຂາຍອາຫານທະເລກໍເລີຍເນາະ. ແມ່ເພິ່ນກໍ ຂາຍດີຢູ່ບໍ່? ມາເປົ່າ ຈັງຫວະ ກໍຊິເປີດ ຂ້ອຍກໍບໍ່ໄດ້ຢູ່ບ້ານຄືກັນ. ໂທຖາມເພິ່ນສອງສາມມື້ກ່ອນແລ້ວ ຂາຍດີຢູ່ບໍ່? ກໍໄດ້ຢູ່. ເຈົ້າແລກໃນໝູ່ບ້ານວ່າຊັ້ນຊະ. ຊິລົງຂອງນີ້. ແມ່ນ ຊິລົງເປັນລ້ານນະ. ບາງບ່ອນເພິ່ນເອົາມາເທື່ອລະອາທິດເທື່ອໜຶ່ງ. ແລ້ວເພິ່ນຊິລົງພູອີກບາດນີ້. ລົງພູ ໂອ້ຍ ຄືຊິບໍ່ໄດ້ດອກພູປີນີ້ຮະ. ນ້ຳມັນແພງ ໃຜຊິເຮັດນາພີ່ນ້ອງເນາະ ແພງຫຼາຍ. ຂ້ອຍບໍ່ເຮັດເດີປີໜ້າ ປີນີ້ເດີ ບໍ່ໄຫວ. ເພິ່ນເຮັດ ລຸງຈ້ອຍຍັງວ່າ ເຈົ້າຊິເຮັດນາບໍ່ວະ ເຈົ້າຊິເຮັດນາ ລາວຊິບໍ່ມາຫາເງິນ ລາວຍັງເປັນໜີ້ຢູ່ ລາວຢາກຫາເງິນໃຊ້ໜີ້ກ່ອນ ລາວວ່າຊີ້ນະ. ລາວມາຖາມຂ້ອຍ ຈັກແລ້ວ ເບິ່ງສະພາບກ່ອນ ຖາມເບິ່ງກ່ອນ ລາວວ່າ ເຮັດນະ ໄດ້ຍິນທາງວ່າເພິ່ນວ່າຢາກຫວ່ານເອົາ ລາວວ່າ ຫວ່ານກໍຕາມສະພາບນະປ້າ. ປ້າບໍ່ຢາກຫວ່ານ ປ້ານະ. ໂຍ ມັນບໍ່ມີຄົນເຮັດມາແຫຼະ ຫວ່ານກໍຫວ່ານແຫຼະ ລາວວ່າ. ຂ້ອຍ ນີ້ເພິ່ນວ່າຊິຊວນປ້າໃຫຍ່ກັບລຸງໃຫຍ່ເຮັດນຳກັນ ລາວຢ້ານລາວບໍ່ເຮັດນຳ ລາວກໍມີຂອງລາວນະ ມີສ່ວນຂອງລາວ. ໂດຍ. ບໍ່ມີຜູ້ຊາຍເຮັດນາພີ່ນ້ອງເອີຍເນາະ ຄືທາງບ່າວເຜິ້ງນີ້ກະທ່ຽວໄປທ່ຽວມາວຽກ ຢ້ານວ່າຂາດເຂີນ. ບໍ່ໄຫວນ້ຳມັນດອກ ນ້ຳມັນ. ເຮັດໄດ້ຊັ້ນເນາະ ເຮັດໄປຊິເຮັດຈ້າສະດຸ. ຈັກແຫຼະ ທາງສູ່ຂ້ອຍເຄີຍເຮັດ ສູ່ຂ້ອຍມີແຕ່ຫວ່ານເອົາ. ຫວ່ານແຫຼະ ຕາມເຮົານີ້ແຫຼະ ຕາມເຮົາຍາກ ເຮົາບໍ່ມີນີ້ແຫຼະ ມີຄົນເຮັດ. ກິນເຂົ້າກັບໄຂ່ກໍແຊບຫັ້ນແຫຼະ ກິນເຂົ້າກັບນ້ອງກິນເດີ ກິນຫຍັງກໍແຊບເລີຍເນາະ. ລູກຄົນດຽວໄງ ລູກເຂົ້າຈ້ຳ. ແຊບບໍ່ລູກ? ບໍ່ປາກບໍ່ຕີງ. ເຂົ້າເວລານິ້ວແທ້ນະ. ວ່າຊິຮອດບຸນໃຫຍ່ນີ້ ຊິໄດ້ໄປອີກຢູ່ເນາະ ຮອບໜຶ່ງເນາະ. ໄປໃສ? ເຊໂປນຄືເກົ່ານະ. ກໍທາງລຸງວ່າຄືຊິບໍ່ໄດ້ໄປ ທາງລຸງວ່າ. ອີກຫຼາຍມື້ເຕີບໄດ໋ ອາທິດໜຶ່ງ. ໂອ້ ຕໍ່ບຸນໃຫຍ່ບໍ່ ບຸນສົງການນີ້ບາ 2 ອາທິດພຸ້ນແຫຼະ. ເດືອນກີ້ນີ້ກະເກືອບບໍ່ລອດວະ ເກືອບບໍ່ໄດ້ກົດເນາະ. ເຂົາເວົ້າຢູ່ວ່າຫາຍໄປອີກແລ້ວອະ ໃຫ້ເຫັນເພິ່ນກັບມາລົງຄລິບອີກໂລດ ມ້ອຍອີກມື້ໜຶ່ງສອງມື້ອີກແລ້ວ ໂທລະສັບນີ້. ມັນກະໄດ້ ມັນຮ້ອນ ອຸນຫະພູມມັນຕັດເດ້. ມັນອາກາດຮ້ອນເນາະ. ແມ່ນ ອອກໄປຄືຊິນີ້ ໂອ້ຍ ຄົນກັບໂທລະສັບກໍຂີ້ຮ້ອນຄືກັນພີ່ນ້ອງເນາະ. ວ່າ ຂະໜາດນ້ອງໆເພິ່ນຍັງເຫັນແລ້ວກໍ ໂອ້ຍ ສົງສານບໍ່ ນີ້ກໍຊິສົງສານນ້ອງເພິ່ນ ນ້ອງເພິ່ນສົງສານຂ້ອຍຊ້ຳ. ຊື່ໆນີ້ກໍຍັງຮ້ອນນະ ໂທລະສັບນະ ເຫັນແຕ່ຊິໄປຖ່າຍຄລິບເນາະ. ຍັງຮ້ອນ ເຂົາວ່າຍັງ ພີ່ອັນຢູ່ຝັ່ງໄທເພິ່ນຍັງເວົ້າຢູ່ວ່າ ຢາກມີເງິນຫຼາຍເດ້ ຊິຊື້ໂທລະສັບໃຫ້ບ່າວເຜິ້ງ ເບິ່ງສົງສານເນາະ ຖືກລາງວັນທີ 1 ກ່ອນຊິຊື້ໃຫ້ໂລດນະ. ໂດຍ ໂອ້ຍ ເອົາເດີ ຮອບນີ້ເນາະ ເນາະ. ບໍ່ທີໜຶ່ງກໍທີອັນສອງ ທີສາມ ທີສີ່ ທີຫ້າຊະເນາະ. ພັງບ່ອຍກະດໍ້ລະວ່າ. ຢ່າລົງເບິ່ງ ແຊບໄປແລ້ວ ໄຂ່ມັນຢາກເສຍແລ້ວເດ້ນີ້ ໄຂ່ເຫຼືອງມັນ. ຢາກກິນໄຂ່ຂາວ ເພິ່ນບໍ່ກິນດອກໄຂ່ເຫຼືອງ. ເຈົ້າອຸ້ມຊິວນີ້ເຮັດຫຼິ້ນ ເຮັດຫຼິ້ນ ພໍ່ກິນຢູ່ລູກ ເຮັດຫຼິ້ນ. ພໍແລ້ວບໍ່ຈົກຫຼິ້ນ ເພິ່ນລົງໄປຟ້ອນກອງຕຶ້ມນຳເພິ່ນພຸ້ນເດີ ຈັກໜ້ອຍເດີ ແລບຫຼິ້ນຢູ່ຮົ່ມໂພເພິ່ນມັນຈັ່ງເຢັນ. ວ່າຟ້ອນຕຸ່ມບໍ່? ຟ້ອນແນວໃດ? ຟ້ອນແນວໃດ? ຕຸ່ມ ເຈົ້າຕຸ່ມບໍ່? ຟ້ອນແນວໃດ? ຟ້ອນໃຫ້ເບິ່ງແດ່ ຟ້ອນໃຫ້ປ້າລຸງເບິ່ງແດ່ ໃສ່ສົ້ງນີ້ບໍ່ ເບິ່ງ ໄດ້ຢູ່. ບໍ່ໄດ້ພາເພິ່ນໄປຂາຍຂອງປ້າລຸງເນາະ ພັກກ່ອນ ພັກກ່ອນຈັກມື້ຊະລູກ. ພໍ່ຂອງຕຸ້ມຄືບໍ່ຂາຍນ້ຳຢູ່ວັດນັ້ນ? ເອົ້າ ເພິ່ນບໍ່ໄດ້ນັ້ນນະ ເພິ່ນລົງໄປເຮັດກອງຊື່ໆເດ້ ມີນຳຄົນນະ ຟ້ອນກໍຕອນຄືນພຸ້ນເດ້. ເພິ່ນຈັ່ງລົງມາຫຼາຍຄົນ. ຜູ້ໃຫຍ່ບໍ່ ຫຼືວ່າເດັກນ້ອຍພໍ່? ເດັກນ້ອຍ ຜູ້ໃຫຍ່ກໍມີ. ເດັກນ້ອຍ ມີທັງຜູ້ໃຫຍ່. ເອົາ ເບິ່ງບຸນບັ້ງໄຟປີນີ້ເປັນຈັ່ງໃດເນາະ ວ່າທີມງານຊິໄດ້ບູຊາບັ້ງໄຟຢູ່ວັດບໍ່ ເຮັດບຸນຮ່ວມກັນ ຫຼືວ່າຊິເອົາບັ້ງໄຟມາແຕ່ນອກ? ຈະຊື້ອັນປີທີ່ແລ້ວບັ້ງເທົ່າໃດກໍ 900 ບໍ່? 900 ຄົນບໍ່ຢູ່ ໄປແລ້ວ ໄປທາງໃດ? 900 600 700 ບໍ່? 700 ຊິໄດ້ຢູ່ ອັນນັ້ນຊິ 700 ທາງລຸງຈັນເພິ່ນຊື້ໃຫ້ພີ່ນ້ອງເນາະ ລຸງຈັນເພິ່ນເອົາບັ້ງ 1,600 ບໍ່? ແຂ່ງຊະນະບ່າວຕຽງ ເອົາມາແຕ່ບ້ານ. ປີນີ້ເພິ່ນບໍ່ມີແຂ່ງອີກບໍ່ເນາະ? ຈັກວ່າ ຄືວ່າຊິແຂ່ງກັບລຸງເຫີມບໍ່ ເດີມພັນເງິນເຂົ້າວັດ 2 ລ້ານ. ມາຟັງເບິ່ງ ຟັງເບິ່ງລຸງເຫີມ ເພິ່ນຊິໄດ້ມາໄດ້ຫຼືບໍ່ ຫຼືບໍ່ໄດ້ມາ. ເຮັດວຽກບໍ່? ແມ່ນ ລຸຍແລ້ວເວົ້າເນາະ 2-3 ເດືອນກໍຖືກວິກິດແດ່ພີ່ນ້ອງເນາະ ທີມງານກໍໄດ້ ຄືບ່າວເຜິ້ງຂອງໝູ່ 2 ເດືອນ ເດືອນໜຶ່ງ 2 ເດືອນ ຂອງບ່າວເຜິ້ງ 4 ເດືອນນະ. ເອົາ ນີ້ນ້ອງເຢນນີ້ ລາວຊື່ແນວໃດເກາະ ປ້າຫຍັງເກາະ? ປ້າມົນ ມົນທາ. ປ້າມົນຕິ ແລ້ວລົດຄອງ ເອົ້າ ມາແລ້ວບໍ່ ແລ້ວລາວຊິຊ່ວຍ ປ້າມົນເອີຍ ປ້າມົນ ລືມເອົາລຸງເຫີມມານຳນະ ລືມເອົາລຸງເຫີມມານຳ. ປະຫັ້ນແລ້ວ ເອີຍ ປະຫັ້ນແລ້ວ ເອົາມາກະຢ່າລະວ່າພີ່ນ້ອງເດີ ປະຫາເງິນກ່ອນເນາະ. ໂດຍ ໂດຍ ມາກະຢ່າ ເພິ່ນໄດ້ຮົ້ວໃໝ່ເດ້ ບໍ່ມາກະຢ່າເນາະ. ລຸງເຫີມ ລຸງອັນເຮັດຮົ້ວໃໝ່ໃຫ້ເລີຍ ບໍ່ມາກະຢ່າບາດນີ້. ເອົາເນາະ ເພິ່ນກະພະເວີພະວາບຢູ່ພຸ້ນແຫຼະ ຜູ້ດຽວເພິ່ນກັບບ່າວຕູນເດ້ເນາະ ກັບທາງບ່າວຕູນເພິ່ນປະທານປ່ອງ. ຄືວ່າມີມືກ້ອງໃໝ່ບໍ່ ນ້ອງສຸກີ້ບໍ່? ສຸກີ້ ຄືສຸກີ້ນີ້ແຫຼະ ຊື່ບ້ານເພິ່ນເອີ້ນຍາກຢູ່ໜ້ອຍເນາະ. ກ້ອງໃໝ່ເດ້ ຢູ່ເຊໂປນ ນ້ອງຫຼ້າຂອງນ້ອງກອງມີເພິ່ນ ໂອ້ ໜ້າຕາດີເດ້ນ້ອງສຸກີ້ເພິ່ນເນາະ ພີ່ນ້ອງເນາະ. ເອົາເນາະ ເຄີຍເຫັນນ້ອງເພິ່ນເທື່ອໜຶ່ງເນາະ ເຫັນຄອມເມັນໃນຊ່ອງເພີ່ມ ໜ້າຕາດີ ຖ້າຂີ້ກຽດກໍໄມ່ໄຫວນະ ວ່າຊັ້ນ ພີ່ນ້ອງເນາະ. ເອົາ ກໍບໍ່ຕິນ້ອງເພິ່ນແຫຼະ ພີ່ນ້ອງເນາະ ມັນບໍ່ມີຫຍັງເຮັດນະ ຟັງແລ້ວກໍໄດ້ ຜູ້ຊາຍ ຜູ້ຊາຍເດ້. ເຮົາກໍບໍ່ໄດ້ຕ້ອງວ່າຊິເວົ້າເພິ່ນ ພີ່ນ້ອງເນາະ ຜູ້ຊາຍທັງນັ້ນສ່ວນມາກນະ ຊິບໍ່ໄດ້ເຮັດຫຍັງເນາະ ນອກຈາກໄປສວນ ແກ່ກ້ວຍເນາະ. ສ່ວນມາກຊິມີແຕ່ຜູ້ຍິງຕັດໄມ້ ຜ່າຟືນ ດັງໄຟ ໜຶ້ງເຂົ້າເນາະ ໄປຮົ້ວໄປສວນ ມີແຕ່ຜູ້ຍິງເດ້. ເອົາດີໆກ່ອນລູກເອີຍ ກິນລູກ ເກັ່ງແທ້ ແຊບຈັ່ງໃດ ໂອ້ຍ ຮຶບໃສ່ນີ້ ໃສ່ໄປເອົານ້ຳໃຫ້ພໍ່ກິນດູຫາ ນ້ຳເດີ ນ້ຳໄປ ເອົານ້ຳໃຫ້ພໍ່ກິນໄດ້ບໍ່? ເປີດໄດ້ບໍ່? ເປີດໄດ້ບໍ່ຕູ້ເຢັນນະ? ເປີດຕູ້ເຢັນເອົານ້ຳເດີ. ໄປລະພີ່ນ້ອງເນາະ ແລ່ກະຕ່ອນຢູ່ລູກກໍໄດ້. ເບິ່ງເດີ ໄປລະ ໄປແລ້ວ ໄປແລ້ວ. ເປີດໄດ້ບໍ່ລູກ? ຮຶບ ດຶງ ດຶງລູກ ດຶງເລີຍ ດຶງອອກ ຮຶບ ດຶງແຮງ ໆ ເປີດບໍ່ໄດ້ ເປີດບໍ່ໄດ້ບໍ່ລູກ? ແຕ່ກະບະເລີຍ. ໄຟດັບບໍ່ນະ? ບໍ່ແມ່ນ ນ້ຳໄດ້ລູກ ນີ້ ນີ້ ເອີບ ເອົາຕົກທັບຕີນເດີ ທັບເທື່ອດີລູກ ຖືດີໆ. ໂອ້ ໜັກ ຈຸ້ຍປາກມາ. ມາພີ່ນ້ອງ ມາພີ່. ໃຊ້ໄດ້ເລີຍພີ່ນ້ອງນະ ກຳລັງເວົ້າເປັນໄດ້ນ້ອຍນີ້ນະ. ໄປ ຍ່າງລູກ ດຽວພໍ່ເປີດ ດຽວພໍ່ເປີດ ເອີ ດຽວກ່ອນ ຊິຕົກທັບຕີນ. ໃຊ່ ໃຊ່ ອຶບ ອຶບ ເອົາ ເອົາ ອຶບ ເອົາ ຮອດບໍ່ ເອົາຮອດບໍ່ ມາ. ໂອ້ ມາ ມາ ພໍ່ ມາ ພໍ່ ມາ. ເຕ້ຍເດ້ຊະ ເຕ້ຍເອົາລູກລົງລຸ່ມບໍ່ ຫຼືວ່າໃຜເອົາຂຶ້ນມາ? ເອົາລົງລຸ່ມ. ໂອ້ ໂດຍ ໂດຍ ໂດຍ. ເພື່ອຂ້ອຍ ລູກຕີລູກຖືຫຍັງນະ? ໝາຍໄວ້ແລ້ວຕົວໜຶ່ງ. ເອີ ເອົາມາລ້ຽງໄວ້ຢູ່ເຮືອນພີ້ແຫຼະ ຈຶ່ງຢູ່ເຮືອນເຝົ້ານະ. ເກືອ ເຊົ້າກໍພາລູກໄປຂາຍຂອງ ຕອນແລງມາກໍຄ່ຳແລ້ວນະ ເລີຍໃຫ້ປ້າລົງໄປກ່ອນວ່າ. ໃຫຍ່ມັນກໍຢູ່ພຸ້ນແຫຼະ ເອົານ້ຳ ນ້ຳເຢັນໂພດເດີ ເຕ້ຍເອີຍ ເຂົ້າໃຫ້ເຕ້ຍກິນແດ່ ຫາແຊ່ອາຈານຊິໄຂ່ຕົວໄວ້ ລູກອີ່ມແລ້ວ ອ່ະ ກິນທີລະໜ້ອຍ. ເຕ້ຍກໍເຫົ່າແຕ່ຄົນ ງົວບໍ່ເຫົ່າ ເຕ້ຍ ມັນແລ່ນນຳຄົນຢູ່ນີ້ ແມ່ບຸນ ໝານ້ອຍນະ ກໍຂັງໄວ້ເລີຍ. ເອົາລູກ ຮ້ອນຊ່ຳພີ່ນ້ອງເນາະ ວ່າຊິເມືອຊັກຜ້າຢູ່ບ້ານພີ່ນ້ອງເນາະ. ໂອ້ຍ ເມືອ ໂອ້ຍ ໄມ້ພໍ່ເບິດເລີຍ ເບິດເລີຍ ໄມ້ພໍ່ເບິດເລີຍ. ໄມ້ກໍເຂົາບໍລິຈາກມາພີ່ນ້ອງເນາະ ນ້ອງເພິ່ນເນາະ ບ່າວວຽດ ນ້ອງເພິ່ນກະມາແຕ່ກຸງເທບ ໄດ້ເຫັນບ່າວບຸນບໍ່ຕິດໄມ ເຈົ້າບໍ່ມີໄມບໍ່ອ້າຍ ເພິ່ນວ່າ ກໍເລີຍເອົາໃຫ້ ທາງບ່າວບຸນກໍເລີຍມາບໍລິຈາກໃຫ້ບ່າວເຜິ້ງຕໍ່ ຂອງບ່າວບຸນນີ້ເບິດອັນທີສອງກໍໄດ້ພີ່ນ້ອງເນາະ. ກໍຖືວ່າເບິ່ງແຍງກັນຢູ່ ຂໍກິນກ່ອນ ເພິ່ນເບິ່ງແຍງ ເອີ ເອົາເນາະ ຍາມເພິ່ນຍາມເຮົາ ຍາມເພິ່ນມີວຽກເຮົາກໍໄປຊ່ອຍເພິ່ນ. ເອົາ ເພິ່ນກໍຍັງບໍ່ມາເດ້ ທາງບ່າວບຸນເດ້. ເອີ ແມ່ນບໍ່ ໄປຕິດຈັກຈັ່ນໄດ້ບໍ່ນີ້? ບໍ່ ໂອ້ ເວົ້າຕິດຈັກຈັ່ນກໍຄືບໍ່ໄດ້ຍິນສຽງຈັກຈັ່ນທາງບ້ານເຈົ້ານີ້. ໄປກັບປ້າຕື້ແຕ່ເຊົ້າ. ໄປບໍ່ ໄປຕິດຈັກຈັ່ນຢູ່ບ້ານ ໄປບໍ່ ຢູ່ນາໄດ໋. ໂອ້ ຊິຖ້າຕຳຊະດຸ ໃຫ້ພໍ່ໄປຕິດມາເດີ ຊິຖ້າຕຳສຸກິນ. ເອົາມ່ວງມານຳເດີ ໝູກະຊໍບໍ່? ເອີ ຕຳຈັກຈັ່ນ ຈັກຟັງວ່າປ້າຕື້ເພິ່ນຊິໄດ້ບໍ່ມື້ນີ້. ຂ້ອຍບໍ່ໄດ້ຕິດເດ້ ຂ້ອຍໃຊ້ອັນເປັນຖົງບ່ວງຄ່ອງເອົາ ກວບປັບ. ຕິດໄດ້ງ່າຍກວ່າ ຕິດມັນມີກາວເດ້ ກາວກໍລ້າງເອົາ ລ້າງບໍ່ອອກໄດ້ ກາວດັກໜູເດ້. ໂອ້ ກາວດັກໜູວ່າຊັ້ນ ເອົາຫຍັງ ມັນກໍມີອັນຕັງຕິດຈັກຈັ່ນຢູ່. ຂ້ອຍໄປຫາຕັງຕິດຈັກຈັ່ນບໍ່ໄດ້ ຫາບໍ່ເປັນເດ້. ເດ້ ເຮືອນນີ້ຂາຍຢູ່ ເປັນບັ້ງເດ້ ເຂົາຂາຍເປັນບັ້ງ. ເອີ ຢາງໄມ້ຫັ້ນບໍ່? ເອີ ເອົາຢາງອີ່ຫຍັງກໍເພິ່ນເຮັດນະ ຢາງໄຮ່. ເອີ ແມ່ນຫຍັງ ແມງໄມ້ໄດ້ນະ. ກິນ ນ້ຳເທໃສ່ແລ້ວກໍກິນລູກກໍໄດ້. ບໍ່ ພໍ່ຢາກມີເງິນເດ້ລູກເອີຍ ພໍ່ຊິພາລູກໄປອາບນ້ຳເລີຍເນາະ ອາບນ້ຳສວນນ້ຳບໍ່? ໄປມື້ນັ້ນເຂົາປິດ. ບໍ່ ປ້າພາໄປມື້ນັ້ນ ເຂົາວ່າເປີດແຕ່ສຸກເສົາອາທິດ. ໄປ ວາສະໜານ້ອງອິນເດີເນາະ ມີແຕ່ວ່າວາສະໜາເຜິ້ງ ວາສະໜາລູກເຜິ້ງບາດນີ້. ເອີ ປ້າພາໄປຫຼິ້ນແຄມຂອງພຸ້ນ. ໂອ້ຍ ກິນເຂົ້າ ເອົາລົດຈັກໄປກໍຮ້ອນ ເປັນຫຍັງ ລົດຕູ້ກໍບໍ່ມີນ້ຳມັນໃສ່ ເພື່ອຊິເມືອເອົານຳທຸກພໍ່ອີກ. ປ້າເຊີເພິ່ນໄປຂ້າມຝັ່ງໄທມື້ນີ້. ໂດຍ ເພິ່ນຊວນຢູ່ ໄປບໍ່? ເອີເນາະ ໄປກ່ອນວ່າ ຮອບໜ້າກ່ອນ ສະດຸກຮອບໜ້າເລີຍວະ ຖ້າໄປສອງສາມເທື່ອ ບໍ່ໄປ. ຢືມເງິນລຸງລ້ານໜຶ່ງ ຮອບກ່ອນຍັງບໍ່ໄດ້ໃຫ້ເພິ່ນຊ້ຳນະ. ມີແຕ່ຢືມເນາະເຕີ ຢືມແລ້ວ ຍັງລຸງເພີ່ມອີກ 500,000 ພຸ້ນ. ເອີ 500,000 ອັນໜຶ່ງ ເຮົາກໍໃຊ້ຮອບກີ້ນີ້ນະ 500,000. ເອີ ແຕ່ທາງອັນພໍ່ໃຈດີເພິ່ນວ່າ ອັນ 500,000 ນັ້ນທີ່ຢືມມັນແປງລົດມານະ ເພິ່ນວ່າຍົກໃຫ້ເລີຍ ເພິ່ນວ່າເນາະ ພໍ່ເພິ່ນໃຊ້ໃຫ້. ໂອ້ຍ ດີອົກດີໃຈພີ່ນ້ອງເນາະ ເຖິງບ່າວເຜິ້ງຊິມີແຕ່ເລື່ອງແຍ່ໆ ກະຍັງມີເລື່ອງດີມາຢູ່ເນາະ. ຄົນເຮົາກໍຊິບໍ່ແຍ່ຕະຫຼອດຕິເນາະ. ເອົາ ເວົ້າເລື່ອງເງິນເລື່ອງຄຳນີ້ ຍາມບໍ່ມີນີ້ກໍຕັ້ງບໍ່ມີດີເດ້ພີ່ນ້ອງເນາະ. ເຫຼືອເງິນມາເມື່ອຄືນນີ້ 3,000 ກີບ ແຊບເນາະ. ໂພດໂພ ເອີ ຂຶ້ນໄປພຸ້ນກໍຈ້າວຂາຍລົດແຊວໆຢູ່ ກໍຍັງບໍ່ມີຄົນຊື້ອະ. ເອີ ຊິຂາຍຖືກກໍເສຍດາຍເນາະ. ເອີ ສົມບັດແມ່ ແມ່ຊື້ໃຫ້. ຈະໃຊ້ຂີ່ເປັນເພາະວ່າຂາຍ ຂີ່ຈັງຫວະນີ້ແຫຼະ ຍັງວ່າຢູ່ ກໍຊິໄປແປງລົດຫ້າງປະຕູແລ້ວ ຂີ່ຄືເກົ່າ ກໍແຮງຍາກອີກຫັ້ນນະ ແຮງກິນນ້ຳມັນຊ້ຳ. ເອີ ແປງໄວ້ນີ້ແຫຼະ ພໍໄດ້ຢາກຂີ່ ບັດນີ້ມັນ ບາງເທື່ອບັດປະລົດຄັນນີ້ໄວ້ຢູ່ເຊໂປນ ບໍ່ຢາກເອົາລົງມາ ກໍມາຂີ່ລົດຄັນນີ້ຢູ່ບ້ານຫັ້ນນະ ເພາະບໍ່ຢາກທ່ຽວຂຶ້ນທ່ຽວລົງລົດຫັ້ນນະ. ມາຮອດກໍຕິດແຕ້ນແລ້ວກໍໄປນັ້ນໂລດ. ໄປພີ່ນ້ອງເນາະ ຮ້ອນເອົ້າເນາະ. ວົ້າກັນຫຼາຍແຍກກັນຫ່າງ ທາງບ່າວເຜິ້ງຊິຂໍຕົວລ່ຳລາແລ້ວພີ່ນ້ອງເນາະ ສຳລັບຄລິບນີ້. ເອົາ ຢູ່ດີມີແຮງເບິດສູ່ຜູ້ຄົນ ເຂົ້າມາຮັບມາຊົມເດີພີ່ນ້ອງເດີເນາະ. ສະບາຍດີ ມັນຮ້ອນ ນັ້ນ ອຸນຫະພູມຊິອັນນັ້ນຂຶ້ນອີກ. ສະບາຍດີລູກ ໃສ່ລູກສາວ ຕຸຈ້າກ່ອນເດີ ລູກຢ່າຫຼິ້ນຢູ່ລູກເອີຍ. ຈ້າບາດໜຶ່ງ ຈ້າບາດໜຶ່ງກ່ອນ ຕຸຈ້າແນວໃດ ຈ້າກ່ອນ ສະບາຍດີກ່ອນ. ບອກຍາກ ເພິ່ນບໍ່ສະບາຍໜ້ອຍໜຶ່ງພີ່ນ້ອງເນາະ. ຕຸຈ້າກ່ອນເດີ ຕຸຈ້າແນວໃດ ຕຸຈ້າ ເມື່ອລູກເນາະ ຕຸຈ້າກ່ອນ ຕຸຈ້າເດີ ຊິເບິ່ງໃຫ້ເບິ່ງຕຸ້ນດອກ ໄວໆ ຕ້ອງເອົາຫຍັງມາເຍາະໄດ້ນີ້ນະ. ໂອ້ ສາຍແຂນເພິ່ນກໍໄດ້. ຕຸຈ້າກ່ອນເດີ ຕຸຈ້າກ່ອນ ຈ້າພໍ່ກ່ອນນະ ຊິເປີດຕຸ້ນໃຫ້ເບິ່ງນີ້ ເລັວໆ ໄປແລ້ວນີ້ຫາ ຕຸຈ້າເດີ ຈ້າກ່ອນເລັວ ລຸງ ໄວ ໆ ບາຍກ່ອນເດີ ຊະເດີ. ຊິເຊາະ ຊິເຊາະນຳຜູ້ໃດ ຄົນປິກເອີຍ ເບິ່ງ ເບິ່ງ ຊິເຊົາແລ້ວນີ້. ໄປບໍ່ ໄປຫຼິ້ນນ້ຳ ໄປບໍ່ ພາໄປຫຼິ້ນນ້ຳມື້ອື່ນໄປບໍ່? ໄປຢູ່ ໄປຢູ່ເນາະ ເຊົ້າໄປຈັ່ງໄປ. ພີ່ນ້ອງເນາະ ໄປແລ້ວ ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.